ສະບາຍດີທຸກຄົນ, ຂ້ອຍຊື່ວ່າໄອ້ຫຼ້າເດີ. ຄອບຄົວວ່າພື້ນຖານແລ້ວເປັນຄົນຫຼວງນ້ຳທາເນາະ, ພໍ່ກໍເປັນຄົນຊົນເຜົ່າໄທດຳຢູ່ຫຼວງນ້ຳທາ, ແຕ່ວ່າເຈົ້າກົກເຈົ້າເຫຼົ່າໜ້າຈະແມ່ນມາແຕ່ທາງຫວຽດ ຫວຽດນາມເນາະ, ແລ້ວກະທາງແມ່ກະເປັນທາງຄົນລື້ຢູ່ທາງຜົ້ງສາລີ, ແລ້ວກະມາເຈີກັນຢູ່ຫຼວງນ້ຳທາ ພໍ່ແມ່. ປັດຈຸບັນອາໄສຢູ່ຫຼວງນ້ຳທາ ແລ້ວກະທ່ຽວໄປທ່ຽວມານັ້ນແຫຼະ, ຄືການເຮັດວຽກເຮັດງານຫຍັງກະສ່ວນຫຼາຍກະຢູ່ວຽງ, ແຕ່ວ່າຫຼັກໆຄືຢູ່ຫຼວງນ້ຳທາ, ເປັນຄົນພື້ນທີ່ຫຼວງນ້ຳທາແຫຼະ. ປັດຈຸບັນອາຍຸ 27 ປີເນາະ. ໂອ້ 2017 18 ແມ່ນ ກະປະມານ 6-7 ປີເນາະ, 5-6 ປີເນາະ, ປີປະມານນັ້ນ 5-6-7 ປີ ແມ່ນ. ຖ້າເວົ້າໃນນາມຕົ້ນແບບເນາະ, ໂດຍ ຕົ້ນແບບເລີຍຫຼັກໆ ກະຄິດວ່າເປັນສິລະປິນລຸ້ນອ້າຍໃນວົງການບັນເທີງເພງລາວເຮົານີ້ແຫຼະ. ແມ່ນ ລຸ້ນອ້າຍທີ່ວ່າເພິ່ນເຮັດມາກ່ອນເນາະ, ຄືສະໄໝແຕ່ກ່ອນກະອ້າຍຕ່າຍອາກາດ, ອ້າຍສັກ ວົງເຊວ ແລ້ວກະອ້າຍໂອລາ ແບັກອາຍເນາະ, ພູທິຄັບ ຖືວ່າຫຼາຍໆເລີຍ ຫຼາຍໆເລີຍ ສະໄໝແຕ່ກ່ອນ. ແມ່ນ ກະຖືວ່າເປັນການດີເລີຍ, ຮູ້ສຶກດີໃຈເນາະ ທີ່ວ່າໄດ້ມີໂອກາດໄປສ້າງຄວາມມ່ວນຊື່ນ ຫຼືວ່າຮ້ອງເພງເພີຟອມຕົວເອງເນາະ ຢູ່ໃນເວທີສະບາຍດີເຟສ ທາງກຸ່ມຄົນລາວເຮົາຢູ່ທາງຝັ່ງອາເມລິກາເນາະ, ກະຮູ້ສຶກດີໃຈຫຼາຍ ແລ້ວກະຮູ້ສຶກຄິດຮອດ ເປັນຄັ້ງທຳອິດທີ່ວ່າເຄີຍໄປສະບາຍດີເຟສເນາະ, ກະເຮັດໃຫ້ຫວນຄືນ ຄືແຕ່ກ່ອນທີ່ວ່າເຄີຍໄປສ້າງຄວາມມ່ວນຊື່ນມາຫຍັງໃຫ້ກັບແຟນເພງ. ແມ່ນ ຮູ້ສຶກຕື່ນເຕັ້ນ ແລ້ວກະດີໃຈຫຼາຍ. ຂອບໃຈທາງສະບາຍດີເຟສທີ່ວ່າເຮັດໃຫ້ໄອ້ຫຼ້າ MD ໄດ້ກັບຄືນໄປເປັນປີທີສອງ. ແມ່ນ ຫຼັກໆກະຄືຢາກຂອບໃຈທາງ FC ທີ່ທາງຄົນລາວເຮົາຢູ່ທາງຝັ່ງອາເມລິກາເພິ່ນຊັບພອດຕະຫຼອດມາເນາະ, ບໍ່ວ່າຕັ້ງແຕ່ເລີ່ມຕົ້ນຈົນມາຮອດປັດຈຸບັນ, ກະຢາກຂອບໃຈທາງ FC ທີ່ວ່າໃຫ້ການສະໜັບສະໜູນຕະຫຼອດມາ ແລ້ວກະຍັງຄົງທີ່ວ່າຈະຟັງເພງເຮົາຕະຫຼອດໄປ ແລະ ຢາກໃຫ້ທຸກຄົນເຂົ້າໄປຊື້ປີ້ເນາະ ແລະ ຮັບຊົມພວກເຮົາໃນວັນທີ ເດືອນ 6 ແຕ່ບໍ່ຮູ້ວ່າລາວຈະປ່ອຍມື້ໃດເນາະ ທີ່ຈະເປັນງານຄອນເສີດ. ຫຼັກໆຄືຮູ້ວ່າຫຼິ້ນສອງມື້. ໂອເຄ ແລ້ວພົບກັນເນາະ ກັບໄອ້ຫຼ້າ MD ເນາະທຸກຄົນ.